ສຸກບໍ່ມີຫຍັງເຈືອປົນ, ບໍ່ມີທຸກ, ບໍ່ມີອີ່ຫຍັງເຂົ້າມາທຳຮ້າຍຄວາມຮູ້ສຶກນັ້ນເຮົາໄດ້ເລີຍ. ແບບມັນນິ່ງ, ມັນສະຫງົບ, ມັນສຸກ, ມັນເຢັນ. ມັນເຮັດໃຫ້ປຸ້ຍບອກສອນຕົວເອງໄດ້ ແລ້ວກະເຮັດໃຫ້ແບບຮີບຄວບຄຸມອາລົມຕົວເອງ. ອຸ້ຍ ເຮົາເລີ່ມມີອາການຫງຸດຫງິດແລ້ວຊີ້ນະ ຫຼືວ່າສິ່ງທາງນອກກະທົບເຮົາແລ້ວ. ປຸ້ຍກັບມາ ກັບມາ ໂດຍ ແລ້ວມັນກະແບບຄ່ອຍໆງຽບສະຫງົບລົງຊີ້ນະ ແລ້ວກະສຸກ. ຈາກທີ່ກຳລັງຫົວຮ້ອນ, ຈາກທີ່ກຳລັງແບບຢາກໃຈຮ້າຍ, ກຳລັງຊິເປັນທຸກ, ແຕ່ວ່າເຮົາເຫັນອາລົມອາການເຮົາໄວ ແລ້ວມັນກະແບບວ່າ calm down. ສະບາຍດີ ແຟນຄລັບຄົນມີສາລະເນາະ. ມື້ນີ້ຄົນເກົ່າແຕ່ສົດໃສກວ່າເດີມ ເພາະວ່າເຮົາມາລົມກັບນ້ອງສາວທີ່ສົດໃສ ແລະ ໜ້າຮັກທີ່ສຸດ. ເປັນຄົນທີ່ນາງແພງຫຼາຍເນາະ ແລ້ວມື້ນີ້ເພິ່ນຈະມາແຊປະສົບການ ຫຼືວ່າຄວາມເຂົ້າໃຈກ່ຽວກັບຄວາມສຸກ ແຕ່ວ່າບໍ່ແມ່ນຄວາມສຸກທຳມະດາ, ຄວາມສຸກທີ່ແທ້ຈິງແມ່ນເປັນແນວໃດສຳລັບເພິ່ນເນາະ. ເຮົາມາຟັງເລີຍ. ສະບາຍດີນ້ອງປຸ້ຍ. ສະບາຍດີ. ສະບາຍດີ. ສະບາຍດີເອື້ອຍນາງ. ມື້ນີ້ປຸ້ຍວ່າຈະມາແຊເລື່ອງ ຄວາມສຸກທີ່ແທ້ຈິງ. ທີ່ຈິງຄຳຖາມນີ້ເປັນຄຳຖາມທີ່ປຸ້ຍເອງກະຄົ້ນຫາຄຳຕອບໃຫ້ໂຕເອງມາຕັ້ງແຕ່ ຖືວ່າມາຕັ້ງແຕ່ໄວລຸ້ນແລ້ວແຫຼະ. ຕອນນີ້30 ເນາະ 30 ຫາກະໄດ້ຄຳຕອບໃຫ້ໂຕເອງວ່າມັນແມ່ນຫຍັງກັນແທ້. ຄືຄວາມສຸກທີ່ແທ້ຈິງນີ້ ຄືຕອນແຕ່ກີ້ຫັ້ນ ປຸ້ຍເຂົ້າໃຈວ່າ ບໍ່ແມ່ນເຂົ້າໃຈ ເຮົາພະຍາຍາມຄົ້ນຫາ ເພາະວ່າຢາກຮູ້ວ່າມັນແມ່ນຫຍັງກັນແທ້ວະ ອີ່ຫຍັງຄືສຸກທີ່ແບບສຸກຕະຫຼອດໄປຫັ້ນນະ ມັນຄືບໍ່ມີຈິງ ແບບທີ່ຜ່ານເຂົ້າມາໃນຊີວິດ. ຕອນແລກມີຄຳຖາມວ່າ ການໄປທ່ຽວບໍ່ວະ ຄືຄວາມສຸກທີ່ແທ້ຈິງ? ກະເລີຍລອງໄປທ່ຽວ ກະໄປຫຼາຍໆບ່ອນ. ຕອນໄປມັນກະສຸກ ແຕ່ວ່າມັນສຸກແບບ ມັນສຸກຊົ່ວຄູ່ຊົ່ວຄາວຫັ້ນນະນາງ. ເວລາທີ່ເຮົາເຫັນໃນສິ່ງໃໝ່ໆ ສິ່ງທີ່ແບບຕື່ນຕາຕື່ນໃຈ ມັນກະສຸກ ມັນມ່ວນ ມັນມ່ວນເນາະ ມັນມ່ວນ ແລ້ວກະ ກະເລີຍເຂົ້າໃຈວ່າ ອັນນີ້ແບບວ່າຄວາມສຸກ ມັນກະມ່ວນໃນຂະນະໜຶ່ງ ເພາະວ່າເຮົາໄດ້ເຫັນສິ່ງໃໝ່ໆ ໃນສິ່ງທີ່ເຮົາບໍ່ເຄີຍໄດ້ເຫັນ ກະເລີຍໄປເຂົ້າໃຈວ່າ ອໍ ອັນນີ້ບໍສຸກ ແຕ່ມັນກະຄືບໍ່ຢັ້ງຢືນ ບໍ່ຈີລັງຫັ້ນນະນາງ ແບບສຸກແປັບໜຶ່ງ ແລ້ວກະຄວາມຮູ້ສຶກວູບກັບຄືນມາ ເວລາທີ່ແບບອາກາດອາດຈະບໍ່ເປັນໃຈ ຫຼືວ່າຜູ້ຄົນອ້ອມຂ້າງໃຈຮ້ອນ ຫຼືເຮັດອີ່ຫຍັງທີ່ມາກະທົບເຮົາຫັ້ນນະ ຄວາມສຸກຕອນນັ້ນມັນກະຫາຍໄປລະ ຊີ້ນະ. ໂດຍ ວັນນີ້ກັບບ້ານມາ ກະເປັນຄວາມຮູ້ສຶກເບື່ອໜ່າຍອີກ ກະສຸກ ຄວາມສຸກນັ້ນມັນຫາຍໄປແລ້ວ ຊີ້ນະ. ກະເລີຍວ່າ ອ້າວ ການໄປທ່ຽວກະຍັງບໍ່ໄດ້ຕອບໂຈດຕົວນີ້ ໄປຫຼາຍໆບ່ອນກະເປັນຄືເກົ່າຫັ້ນນະ ມັນກະບໍ່ແມ່ນສຸກທີ່ເອີ້ນວ່າສຸກແບບ ສຸກທີ່ປຸ້ຍຢາກຮູ້ຫັ້ນນະ ສຸກຢັ້ງຢືນ ໂດຍ ສຸກຢັ້ງຢືນຫັ້ນນະ. ມັນກະຍັງບໍ່ແມ່ນ ກະເລີຍວ່າ ມັນແມ່ນອີ່ຫຍັງກັນແທ້ ກະບໍ່ໄດ້ຄຳຕອບ ແຕ່ວ່າປຸ້ຍມາໄດ້ຄຳຕອບຍ້ອນປຸ້ຍໄປປະຕິບັດທຳ ຢູ່ສູນຫຼັກ 38 ນະເວລາທີ່ນັ່ງສະມາທິຕອນນັ້ນ ແລ້ວກະມັນເປັນຄວາມຮູ້ສຶກທີ່ເກີດຂຶ້ນຈາກພາຍໃນ ມັນເປັນຄວາມຮູ້ສຶກທີ່ງຽບສະຫງົບ ແລ້ວກະສຸກແບບ ສຸກບໍ່ມີອີ່ຫຍັງເຈືອປົນ. ບໍ່ຮູ້ວ່າຈະອະທິບາຍແນວໃດໃຫ້ທຸກຄົນໄດ້ແບບຮັບຮູ້ ແລ້ວກະເຂົ້າໃຈນຳ ມີແຕ່ແບບຢາກໃຫ້ທຸກຄົນຫັ້ນລອງໄປປະຕິບັດທຳເບິ່ງ ລອງໄປຄືປຸ້ຍເບິ່ງ ແລ້ວແບບອາດຈະໄດ້ພົບຄວາມຮູ້ສຶກແບບດຽວກັນກັບປຸ້ຍຫັ້ນນະ. ແຕ່ວ່າມັນເປັນສຸກອີ່ຫຼີ ສຸກທີ່ແບບ ສຸກບໍ່ມີຫຍັງເຈືອປົນ ບໍ່ມີທຸກ ບໍ່ມີອີ່ຫຍັງເຂົ້າມາທຳຮ້າຍຄວາມຮູ້ສຶກນັ້ນເຮົາໄດ້ເລີຍ. ແບບມັນນິ່ງ ມັນສະຫງົບ ມັນສຸກ ມັນເຢັນ. ສະພາບແວດລ້ອມທາງນອກເນາະ ຄືນ້ອງເວົ້າວ່າ ຄັນໄປທ່ຽວ ຄັນອາກາດມັນບໍ່ເປັນໃຈ ເຮົາກະປ່ຽນແລ້ວເດ້ ຈາກຄວາມມ່ວນໆ ແຕ່ແບບວ່າເວລາເຮົາໄປປະຕິບັດທຳ ເຖິງຝົນຊິຕົກກະຢ່າ ໂດຍ ແຕ່ເຮົາກະຍັງຮູ້ສຶກໄດ້ເຖິງຄວາມສຸກທາງໃນເລິກໆ ແມ່ນ ເຢັນໆ ສະຫງົບເນາະ. ແລ້ວຕອນໄປປະຕິບັດທຳ ບໍ່ແມ່ນວ່າອາກາດບໍ່ປ່ຽນໃດ ມັນກະມີມື້ທີ່ຝົນຕົກ ແດດອອກ ແຕ່ວ່າຄ້າຍໆວ່າຄວາມຮູ້ສຶກປຸ້ຍມັນບໍ່ໄດ້ໄປຈັບຢູ່ຈຸດນັ້ນ ສະພາບແວດລ້ອມມັນບໍ່ໄດ້ຕ້ອງໃຫ້ປຸ້ຍທຸກໄດ້ຫັ້ນນະ. ສຸກໂຕນັ້ນມັນເຮັດໃຫ້ແບບບໍ່ມີສິ່ງໃດພາຍນອກໄປກະທົບເຮົາໄດ້ເລີຍຫັ້ນນະ ແບບ ມັນທ່ຽງຫັ້ນນະ ມັນເປັນສຸກທີ່ແບບບໍ່ໄດ້ວືບວາບຫັ້ນນະ ແຕ່ວ່າມັນເປັນແບບທ່ຽງໆ ແບບນີ້ຫັ້ນນະ. ບໍ່ຮູ້ຊິອະທິບາຍແນວໃດໃຫ້ທຸກຄົນໄດ້ເຂົ້າໃຈ. ຢູ່ວ່າເອື້ອຍຄິດວ່າເອື້ອຍເຂົ້າໃຈ ເອື້ອຍຄິດວ່າເອື້ອຍເຂົ້າໃຈ ມັນເປັນຄວາມສຸກສະຫງົບ ແລ້ວກະ ຄວາມສະຫງົບ ໂດຍ ໂດຍ ເປັນຄືພື້ນນ້ຳທະເລທີ່ວ່າມັນບໍ່ໄດ້ຟົດ ແບບຝຸ່ນນິ່ງ ມັນນິ່ງ ມັນສະຫງົບ. ທີ່ວ່າມັນດີກໍຄືວ່າໄປປະຕິບັດທຳ ເຮົາເຮັດໄດ້ ເພາະວ່າເຮົາຢູ່ກັບຕົນເອງ ແລະ ເຮົາບໍ່ຈຳເປັນຕ້ອງແບບວ່າ ຕ້ອງໄປເອົາເງິນຊື້ ຫຼືວ່າຕ້ອງໄປທີ່ນັ້ນທີ່ນີ້. ໂດຍ ແມ່ນໆໆ ເພາະວ່າຄວາມສຸກມັນເກີດຂຶ້ນຈາກພາຍໃນ ມັນກໍເລີຍສ້າງໄດ້ຕະຫຼອດ. ຖືກຕ້ອງ ຖືກຕ້ອງເລີຍ ມັນແມ່ນ ອັນນີ້ແມ່ນ ມັນບໍ່ໄດ້ໃຊ້ປັດໄຈທາງນອກເລີຍ ແຄ່ແບບປຸ້ຍສະຫຼະເວລານິດໜຶ່ງເຂົ້າໄປ ແລ້ວມັນໄດ້ພົບຫັ້ນນະ. ຫຼັງຈາກທີ່ປຸ້ຍປະຕິບັດຈົບເນາະ ກັບມາບ້ານມາເຮືອນ ໂດຍ ປຸ້ຍຄິດວ່າປຸ້ຍມີຊ່ວງທີ່ປຸ້ຍສຳຜັດໄດ້ເຖິງຄວາມສຸກນັ້ນບໍ່? ກະມີ ມັນມີ ແຕ່ວ່າອາດຈະບໍ່ໄດ້ດີເທົ່າຕອນທີ່ປຸ້ຍໄປປະຕິບັດຢູ່ສາລາ ເພາະຢູ່ພຸ້ນມັນງຽບແລ້ວກະສະຫງົບເດ້ເນາະ ແຕ່ວ່າເຮົາອອກມາແລ້ວມັນກະມີຫຼາຍຢ່າງທີ່ພິສູດເຮົາ ຊີ້ນະ ໂດຍ ແຕ່ວ່າກະມີ ເພາະວ່າເຮົາໄດ້ໄປຮຽນຮູ້ຈາກສະຖານທີ່ນັ້ນແລ້ວ ແລ້ວນຳອອກມາໃຊ້ຢູ່ນອກ ຊີ້ນະ.